ຈົ້າມາເສັງເອົາຢູ່ນີ້ໄດ໋. ຮຽນມາແຕ່ລາວໄປເສັງເອົາຢູ່ນີ້ນະ ຂ້າພະເຈົ້າຍັງເສັງໄດ້. ຂ້າພະເຈົ້າຈົບເຊີກອນເດດກາດຢູ່ເມືອງລາວນະ ບໍ່ໄດ້ເຊີກອນເດດແຊງໄດ໋. ແລ້ວມາເສັງເອົາຢູ່ນີ້ ຂ້າພະເຈົ້າຍັງເສັງໄດ້. ຄິດເບິ່ງ ມາເສັງເອົາໄດ໋. ດັ່ງນັ້ນແຫຼະພີ່ນ້ອງ ໃຫ້ຄິດເບິ່ງນີໂວການສຶກສານະ ຜູ້ໃດຈົບມັດທະຍົມ ຈົບບັກ ຈົບແຕັກມີນານຢູ່ລາວແລ້ວ ແຕັກມີນານຂອງເຊີກອນເດດນີ້ແລ້ວ ເຂົາໃຫ້ຈົບ ຝຣັ່ງເຂົາວ່າຈົບບັກນະ ຈົບເຊເຊັບ ໄປຕໍ່ເຊເຊັບ ແລ້ວໄປຕໍ່ຂຶ້ນມະຫາໄລເມືອງຝຣັ່ງໄດ້ໂລດ ເຫັນບໍ່? ຄືອ້າຍຂ້າພະເຈົ້າຈົບຢູ່ເມືອງລາວ ຈົບບັກ ແລ້ວກໍໄປຕໍ່ເມືອງຝຣັ່ງ ໄປເຂົ້າຊອບອນໂລດ ເຫັນບໍ່? ແຕ່ກ່ອນນະ ການສຶກສານີ້ມັນໄດ້ມາດຕະຖານສູງທີ່ສຸດ ຄົນລາວຈຶ່ງມີຄວາມຮູ້ ເປັນຄູບາອາຈານ ເກັ່ງໃນການຄິດການເວົ້າໃນການປາກ ຈົບບັກຈາກລາວແລ້ວນະ ຝຣັ່ງເສດອັງກິດໄດ້ໃນຕູ້ ມັນໄດ້ໃນຕູ້ໄດ໋. ຄືຂ້າພະເຈົ້ານີ້ກໍບໍ່ໄດ້ຮຽນແມ້ແຕ່ກວກເລີຍນະ ອັນອັງກິດນີ້ນະ ແຕ່ເປັນຫຍັງຂ້າພະເຈົ້າເຂົ້າໃຈ ເປັນຫຍັງຂ້າພະເຈົ້າຟັງໄດ້? ອາດຈະເວົ້າບໍ່ເກັ່ງ ເພາະວ່າມັນເວົ້າຝຣັ່ງເສດແລ້ວກັບອັງກິດ ອາດຈະເວົ້າບໍ່ເກັ່ງ ແຕ່ເຈົ້າເວົ້າມາຂ້ອຍເຂົ້າໃຈເບິດ ນີ້ນະ ຂ້ອຍແປໄດ້ອີກນະ. ເຫັນບໍ່ລະ? ຖ້າຂ້າພະເຈົ້າໄປຢູ່ອາເມລິການັ້ນນະ ປະມານປີໜຶ່ງຂ້າພະເຈົ້າເວົ້າໄດ້ລະອຽດປານຫຍັງ? ຄືໝູ່ຂ້າພະເຈົ້າໄປຢູ່ອາເມລິກາ ຮຽນຝຣັ່ງຄືກັນ ມັນສະບາຍ ມັນເປັນ ເຂົາຮ້ອງວ່າເບສິກ ມັນເປັນພື້ນຖານມັນ. ນີ້ແຫຼະ ຢາກໃຫ້ຄົນລາວເຂົ້າໃຈວ່າ ໃນອະດີດທີ່ຜ່ານມາ ກ່ອນ 1975 ເງິນ 35 ກີບຕໍ່ບາດ 25 ກີບຕໍ່ບາດ ແຕ່ຂ້າພະເຈົ້າທັນໄດ້ໃຊ້ 35 ກີບຕໍ່ບາດ ແລະຕອນນີ້ນະ 20,000 ກີບຕໍ່ບາດ 17,000 ຫາ 20,000 ກີບຕໍ່ບາດ ພວກເຈົ້າຄິດເບິ່ງດູ ຄ່າຄອງຊີບມັນຕົກຕ່ຳຂະໜາດໃດ? ສະໄໝກ່ອນປະເທດລາວບໍ່ໄດ້ຂາຍຖິ້ມ ບໍ່ແຮ່ ປ່າໄມ້ຍັງເຕັມປ່ຽມ ຍັງດີເບິດ ແຕ່ດຽວນີ້ຂາຍເບິດ. ແຕ່ກ່ອນຄົນລາວເວົ້າຫຍັງກໍໄດ້ ປະທ້ວງກໍໄດ້ ບໍ່ມັກລັດຖະບານກໍວ່າລັດຖະບານໄດ້ ນັກຮຽນນັກສຶກສາອອກມາປະທ້ວງໄດ້. ດຽວນີ້ໄດ້ບໍ່? ຜູ້ໃດເວົ້າຫຍັງກໍເອົາຫາຍໂຕ ຜູ້ໃດເວົ້າຫຍັງກໍຫາຍໂຕ. ກໍສະແດງວ່າບັກທອງລຸນ ບັກສອນໄຊນີ້ເປັນຜີປອບກິນຄົນ. ມັນເປັນຄວາມຜິດ ເປັນຄວາມຜິດອັນໃຫຍ່ຫຼວງມະຫາສານ. ເປັນໂຈນ ເປັນຜີມານຊາຕານ. ບັກທອງລຸນເປັນຜີມານຊາຕານ ຂ້າຄົນມາໄດ້ 50 ປີ ບັກນີ້ນະ. ບັກສອນໄຊກັບພໍ່ມັນຂ້າຄົນມາ 50 ປີ. ພວກນີ້ແມ່ນຄາດຕະກອນ ຄອບຄົວຄາດຕະກອນ ຄອບຄົວຜະເດັດການ ຄອບຄົວພະຍາມານ ພີ່ນ້ອງ. ລູກຫຼານຟັງແລ້ວຄິດຈັ່ງໃດ? ຄົນລາວທີ່ມາຢູ່ຕ່າງປະເທດ ມັນກໍໜີຕາຍຄືຂ້າພະເຈົ້ານີ້ ຂ້າພະເຈົ້າເບິ່ງຜູ້ໃດມາກໍໄດ້. ແຕ່ວ່າເປັນຫຍັງມັນຈັ່ງຫຼົງໄຫຼ? ເປັນຫຍັງມັນຈັ່ງໄປອຽງຂ້າງເຂົາ? ເປັນຫຍັງມັນຢາກໄປຊ່ອຍເຂົາ? ແລ້ວເປັນຫຍັງບັກໜ້າແຫຼມກັບບັກໜ້າຈືດຈັ່ງໄປຮັບໃຊ້ເຂົາຄືໝານີ້ນະ? ຂ້າພະເຈົ້າດ່າຄືໝາເດ້ ມັນບໍ່ກ້າຫຼຽວເບິ່ງໜ້າຂ້າພະເຈົ້າເດ້. ມື້ງານເຟສຕິວັນມັນກໍບໍ່ກ້າຫຼຽວເບິ່ງເດ້ ມັນບໍ່ກ້າຫຼຽວເບິ່ງເດ້. ແມ່ນ 600 ກີບຕໍ່ 700 ກີບຕໍ່ບາດ ຕັ້ງແຕ່ກ່ອນ 35 ກີບ ອັນນັ້ນແຫຼະ ໄລ່ເບິ່ງ. ໂທດ ບໍ່ແມ່ນ 17,000 ເນາະ ບໍ່ແມ່ນ 7,000 ແມ່ນ 700 ກີບຕໍ່ບາດເນາະ. ໃຫ້ເບິ່ງ ກໍໃຫ້ຄິດເອົາເບິ່ງວ່າມັນກ້າວໜ້າ ຫຼືມັນຖອຍຫຼັງ. ຕັ້ງແຕ່ກ່ອນປ່າໄມ້ເຮົາຍັງ 70 ເປີເຊັນ ດຽວນີ້ປ່າໄມ້ເຮົາຍັງ 17 ເປີເຊັນ. ຕັ້ງແຕ່ກ່ອນບໍ່ແຮ່ເຮົາ 100 ເປີເຊັນຍັງບໍ່ໄດ້ຂຸດ ດຽວນີ້ຂຸດໄປຈົນເບິດ ຂາຍປະເທດຈົນເບິດ ຍັງບໍ່ຮັ່ງບໍ່ມີ. ແມ່ນແລ້ວ ມັນເປັນເທີໂຣຣິສ ເປັນໂຈນ. ສາກົນເຂົາວ່າຄອບຄົວກໍ່ການຮ້າຍ ແມ່ນແລ້ວ. ອັນນີ້ຄົນລາວເຮົາຖ້າວ່າເບິດທຸກຄົນໄດ້ຟັງຂໍ້ມູນ ໄດ້ຟັງຄວາມຈິງອັນນີ້ແລ້ວນະ ມັນຈະຮັບບໍ່ໄດ້ເດ້. ຄອບຄົວບັກຄຳໄຕ ເປັນແກ້ວ ເບິດທັງໂພດທັງພໍ່ທັງແມ່ ເຂົ້າມາແລ້ວເອົາປະເທດລາວວ່າໂຕເອງເປັນເຈົ້າແຜ່ນດິນ ຖືວ່າເປັນລາຊາ ຕັ້ງແຕ່ພໍ່ເຖິງລູກສືບທອດອຳນາດ ເກີດຂຶ້ນມາລອດທ້ອງແມ່ມາ ມີຢູ່ໃນອຳນາດບາລະມີໂລດ ແກ້ວຫົວຂອດມາເປັນເຈົ້າແຜ່ນດິນລາວ. ພວກເຈົ້າສະມາໂງ່ມາເຫງົ້າແທ້ເດ້ ທີ່ບໍ່ຮູ້ຈັກຄວາມຈິງເນາະ. ສົມເພດເວທະນາພວກທີ່ມັນຫຼົງທີບນີ້ແຫຼະ ພວກທີ່ມັນຫຼົງໂຕເອງນີ້ແຫຼະ. ນີ້ ດອນ ເຂົາຮ້ອງວ່າ ແມ່ນຫຍັງເກາະ ດອນໃນດອນນັ້ນນະ ມັນໄປເອົາຂອງປະຊາຊົນໝົດ ມັນໄລ່ປະຊາຊົນໜີ ມັນຍຶດເອົາດອນມາເປັນຂອງມັນ ຕັ້ງໂຮງແຮມໃສ່ ໄລ່ໄຮ່ ແຕ່ກ່ອນເປັນໄຮ່ເປັນນາຂອງປະຊາຊົນໃນດອນນັ້ນນະ ດອນໂຂງນັ້ນນະ ແຕ່ກ່ອນເປັນຂອງຊາວນາຊາວບ້ານ ມັນໄລ່ໜີເບິດ ມັນຍຶດເອົາຂອງເຂົາ ບັກແກ້ວຫົວຂອດ ໂຄດພໍ່ໂຄດແມ່ມັນນີ້ນະ ມັນຍຶດເອົາດິນເອົາດອນປະຊາຊົນ. ມຶງຟັງໄວ້ ບັກສອນໄຊ ບັກໜ້າໝາ ຂໍໂທດເດີພີ່ນ້ອງເດີ ຂໍໂທດ ດ່າໂຈນ ແຕ່ດ່າຕໍ່ໜ້າພີ່ນ້ອງປະຊາຊົນຄົນທົ່ວໂລກຟັງເນາະ. ຂ້າພະເຈົ້າກໍບໍ່ແມ່ນຄົນດ່າເກັ່ງດອກ ແຕ່ວ່າອາວຸດຂອງຂ້າພະເຈົ້າຄືປາກ. ຄັນຂ້າພະເຈົ້າເອົາປືນໄປຍິງມັນບໍ່ດີ ເອົາປາກຍິງດີກ່ອນ ເວົ້າຄວາມຈິງດີກ່ອນ. ພວກທ່ານຄົງຈະເຂົ້າໃຈ ຄົງຈະເຂົ້າໃຈວ່າຄວາມຮູ້ສຶກ ຄວາມເສຍອົກເສຍໃຈກັບບ້ານເກີດເມືອງນອນໂຕເອງນີ້ ຜິດຫວັງກັບບ້ານເກີດເມືອງນອນໂຕເອງນີ້ ມັນເຫຼືອເກີນ. ຜິດຫວັງກັບຄົນລາວດ້ວຍກັນນີ້ກໍເຫຼືອເກີນ ພີ່ນ້ອງເອີຍ ເຫຼືອເກີນ. ໃຫ້ພີ່ນ້ອງຄິດເບິ່ງໂລດ ຖ້າຜູ້ໃດນະ ຄົນມີສິນມີທຳນີ້ ເຂົາຈະຮູ້ຈັກວ່າຜິດຫຼືຖືກ. ຖ້າຄົນບໍ່ມີສິນມີທຳນີ້ນະ ໄປນຳຂະບວນນີ້ນະ ນົກຮ້ອງວ່າດີ ທະນີຮ້ອງວ່າມ່ວນນີ້ ອັນນັ້ນເຂົາວ່າມັນບໍ່ມີສິນມີທຳ ບໍ່ມີສັດຈະວາຈາ ບໍ່ມີຄວາມທ່ຽງທຳ ບໍ່ມີຄວາມທ່ຽງຕົງ ບໍ່ມີ justice. ເຫັນບໍ່ລະ? ເຂົາໂນ້ມນ້າວໄປນຳຜູ້ທີ່ມີອຳນາດ ມີບາລະມີ. ເຂົາເຫີໄປນຳຄວາມຜິດ ເຂົາກໍເອົາ. ເຂົາບໍ່ສົນໃຈວ່າຖືກຫຼືຜິດ. ເຂົາບໍ່ໄດ້ຂຸດຄົ້ນຄິດພິຈາລະນາຫຍັງເບິດ. ອັນນີ້ແຫຼະ ດອນໂຂງ est un nom, son nom d'origine île Lèvre, superficie de 400 000, ກວ້າງມົນທົນ 4000 ຕາລາງເມດ. ສະບາຍດີນ້ອງຈອນເນາະ. ດັ່ງນັ້ນແຫຼະພີ່ນ້ອງ ເຂົາ ຕັ້ງແຕ່ກີ້ບໍ່ແມ່ນຂອງມັນ ມັນບໍ່ມີ ມັນບໍ່ໄດ້ມີດິນຢູ່ແນວນັ້ນ ບັກເວນອັນນີ້ນະ ບັກຄຳໄຕບໍ່ມີສິດ. ມັນໃຊ້ອຳນາດໄປໄລ່ເຂົາໜີ ແບບດຽວກັບມັນໄລ່ຊາວບ້ານຢູ່ໄຊຍະບູລີບ່ອນນັ້ນ ຄິງໂຣມັນຫັ້ນແຫຼະ. ມັນໄລ່ເຂົາໜີ ໄຮ່ນາຕາກ້າ ດິນດອນຕອນຫຍ້າ ລະບອບຜີປອບກິນຕັບກິນໄຕນີ້ນະ ມັນທຳລາຍປະຊາຊົນລາວ. ມັນໄລ່ຊາວບ້ານໜີ ເອົາມາເຟຍ ເອົາຄົນຄ້າຢາເສບຕິດ ເອົາບັກຈ້າວເຫວີຍ ມາຍຶດດິນໄຮ່ດິນນາປະຊາຊົນ ໄລ່ໜີ. ບ່ອນໃດນາຍທຶນຈີນມາກໍໄລ່ປະຊາຊົນໜີ ໃຊ້ອຳນາດບາດໃຫຍ່. ທຳທ່າຕອນນີ້ຈັບຄົນໄປຕັດສິນຈຳຄຸກ ຈັບໂຕເລັກໂຕນ້ອຍ ຜູ້ທີ່ຫາຜົນປະໂຫຍດໃຫ້ມັນແລ້ວໄປເຂົ້າຄຸກ. ມັນອ້າງໜ້າ ເພາະມັນຢາກລົງທຶນກັບອາເມລິກາ ບັກເວນ 500. ອາເມລິກາເຂົາບໍ່ໄດ້ຕາບອດ ເຂົາມີຣີພອດປະຈຳໂຕເຂົາແລ້ວ. ສະພາສູງສະພາຕ່ຳເຂົາມີເບິດ ແຕ່ວ່າວິທີເຂົາຈະເຂົ້າໄປປະເທດລາວ ເຂົາຕ້ອງຍອມຮັບບາງອັນກ່ອນ. ຂ້າພະເຈົ້າຂຽນຈົດໝາຍຫາອາເມລິການີ້ ເຂົາຍອມຮັບເງື່ອນໄຂລາວກ່ອນ. ເຂົ້າໄປແລ້ວ ລົງທຶນແລ້ວ ຈັ່ງມີສິດເວົ້າ ມີສິດວ່າເດ້. ອາເມລິກາເຂົ້າໄປ ຄືເຂົາເຂົ້າຫວຽດນາມແຫຼະ ເຂົາປ່ອຍມັນຫາເງິນກ່ອນ ໃຫ້ມັນເສບຕິດກ່ອນ ມັນໄດ້ເງິນກ່ອນ ແລ້ວຈັ່ງຄ່ອຍບີບມັນ. ນີ້ແຫຼະ ດອນໂຂງມີດອນດິນ ເອົ້າ ກໍຊິບໍ່ມີຈັ່ງໃດ? ການຄ້າຂາຍ ການຂົນຢາເສບຕິດ ການຂົນຜົນປະໂຫຍດຂອງມັນ ມັນກໍຜູກຂາດກັບປະເທດໄທພຸ້ນໃດ໋ ບັກຄຳໄຕນີ້ນະ. ພູເກັດມັນຊື້ໂຮງແຮມຢູ່ແຖວນັ້ນ ພັດທະຍາມັນຊື້ໂຮງແຮມຢູ່ແຖວນັ້ນ. ຄອບຄົວບັກນີ້ນະ ມັນຂາຍປະເທດຈົນວ່າເປັນເຈົ້າຂອງໂຮງແຮມທຸລະກິດທົ່ວປະເທດໄທ. ດັ່ງນັ້ນ ລັດຖະບານໄທຈຶ່ງບໍ່ເຄີຍເວົ້າຫຍັງໃຫ້ມັນນະ. ບໍ່ເຄີຍເວົ້າຫຍັງໃຫ້ມັນ ເພາະໄດ້ປະໂຫຍດນຳມັນ ໄດ້ກິນນຳມັນ. ຈະເປັນໂຈນເປັນອະໄລກໍໄມ່ໄດ້ ໄມ່ວ່າ ຂໍແຕ່ໄດ້ກິນດ້ວຍ. ເອົາໄປກັນເຖາະ. ນັ້ນແຫຼະພີ່ນ້ອງ ລູກຫຼານລາວຟັງແລ້ວ ພວກເຈົ້າເຂົ້າໃຈແລ້ວວ່າໃຜເປັນໂຈນ. ພວກເຈົ້າຊັງມາຫາເຈົ້າຊີວິດ ພວກເຈົ້າໄປສືບເບິ່ງດູ ເຈົ້າຊີວິດມີດິນຈັກຕອນ ມີບ້ານຈັກຫຼັງ ພວກເຈົ້າຊັງຫັ້ນນະ. ຂ້າພະເຈົ້າຢາກສີກປາກບັກອັນເຕີນກໍແມ່ນອັນນີ້ແຫຼະ. ມີໂອກາດໄດ້ສີກປາກບັກນີ້ ໄດ້ຕົບປາກບັກນີ້ນະ ມັນແຂ້ວອອກບໍ່ມີຈັກເຫຼັ້ມພຸ້ນນະ. ເພິ່ນມັກຫຼາຍ ສຸພັນນະວົງນັ້ນ ມັກຫຼາຍ. ບັກອັນຕູນມັກຫຼາຍ ມັກຫຼາຍໂຊວຽດ ໄປຊ່ອຍແດ່ແມ້. ບັກອັນຕູນ ມຶງໄປຊ່ອຍໂຊວຽດໄປ ໄປຊ່ອຍຣັດເຊຍໄປດຽວນີ້ນະ ເຂົາຊິຕາຍແລ້ວ ໄຟໄໝ້ມົສກູແລ້ວ. ແຕກອອກຈາກໄຄຣເມຍ ເຮືອລົ້ມເປັນເທົ່າໃດຮ້ອຍລຳແລ້ວ ເຮືອນ້ຳມັນນະ ບໍ່ມີນ້ຳມັນໃຊ້. ຣັດເຊຍຊິຕາຍແລ້ວ. ອາເມລິກາພັດອະນຸຍາດໃຫ້ຢູເຄຣນຜະລິດປາຕຣິອອດອີກ. ໃນຕອນນີ້ເຂົາຈັດການແຕກທັບ ຈັບໄດ້ປານໝູປານໝາແຫຼະ. ພວກທະຫານຣັດເຊຍມັນຮັບຈ້າງນະ ບໍ່ມີກິນແລ້ວມັນກໍຍອມ. ບໍ່ມີນ້ຳມັນ ບໍ່ມີລູກປືນ ບໍ່ມີເຂົ້າກິນ ແຕກທັບກັບໄປ. ດຽວນີ້ຄົນຣັດເຊຍກຳລັງລຸກຂຶ້ນມາປະທ້ວງ ກຳລັງຕໍ່ຕ້ານລັດຖະບານໃນນີ້. ນາຍໂປຕີນນີ້ອາດຈະຖືກປະຫານຊີວິດໃນອີກບໍ່ນານກໍເປັນໄປໄດ້ ເປັນໄປໄດ້ເດ້ພີ່ນ້ອງ. Je suis allé à Champasak une fois. ນັ້ນແຫຼະ. ດັ່ງນັ້ນພີ່ນ້ອງລາວເອີຍ ຄວາມເຫັນແກ່ຕົວນະ ຄວາມເຫັນແກ່ຕົວນັ້ນ ເອົາວາງໄວ້ກ່ອນໄດ້ບໍ່? ຂໍນົບຂໍກາບພວກທ່ານເດີ. ຄວາມເຫັນແກ່ຕົວເອົາວາງໄວ້ກ່ອນ. ລວມຈິດລວມໃຈ ລວມໄມ້ລວມມືກັນກ່ອນເດີ. ລວມໄມ້ລວມມືກັນກ່ອນ ລວມຈິດລວມໃຈກັນກ່ອນ ແກ້ໄຂບັນຫາຊາດເຮົາກ່ອນເນາະ. ຄົນໃນຊາດເຂົາປາກບໍ່ໄດ້ ຂ້າພະເຈົ້າເຂົ້າໃຈ. ແລະຢ່າໃຫ້ພວກໝານີ້ມາແຊກແຊງໃນຕ່າງປະເທດນີ້ນະ. ຂ້າພະເຈົ້າເຫຼືອໃຈ ເຫຼືອໃຈຄົນລາວຢູ່ໃນນີ້ ມັນບໍ່ມີຫົວອົກຫົວໃຈນະ. ເຫຼືອໃຈມັນບໍ່ມີເລືອດ ເຫຼືອໃຈມັນບໍ່ມີເອັນ ເຫຼືອໃຈມັນບໍ່ມີຮາກ. ຂ້າພະເຈົ້າເຫຼືອໃຈ. ຂ້າພະເຈົ້າຄິດວ່າເປັນຄົນໜ້າດີ ເປັນຄົນມີຄວາມຮູ້ຄວາມຫຼັກ ເປັນຄົນຊື່ສັດ ແຕ່ບັດແລ້ວມັນບໍ່ມີຫຍັງເບິດ. ນົກຮ້ອງວ່າດີ ທະນີຮ້ອງວ່າມ່ວນ. ບ່ອນໃດດີເຕັ້ນໄປແລ່ນໄປ ເອົາແຕ່ໜ້າ ຊ້ອງໜ້າ ຫາຕັ້ງແຕ່ຄວາມຜົນປະໂຫຍດ. ຄົນປະເພດນີ້ຂ້າພະເຈົ້າບໍ່ມີຄວາມນັບຖື. Je ne respecte pas ces gens-là. Je déteste. ພີ່ນ້ອງ ຂ້າພະເຈົ້າກຽດຄົນປະເພດນີ້. ທຳທ່າໜ້າດີຮີຂະໂມຍ ຂ້າພະເຈົ້າຮັບບໍ່ໄດ້. ຂໍໂທດເດີພີ່ນ້ອງເດີ. ເອົາລະ ມື້ນີ້ຈະບອກໄວ້ວ່າ ອາເມລິກາຖະຫຼົ່ມອີຣານນີ້ອາດຈະບໍ່ເຫຼືອຫຍັງແລ້ວ. ໂດນັລ ທຣຳໃຫ້ 24 ຊົ່ວໂມງ. ທ້າວທຣຳນີ້ອາດຈະອົດບໍ່ໄດ້ແລ້ວ ອາດຈະຢຽບເບກບໍ່ໄດ້ແລ້ວ ເພາະເດໂມແຄຣັດກໍຕັດແຂ້ງຕັດຂາໄວ້ຢູ່. ໂດນັລ ທຣຳນີ້ບໍ່ຢາກເຮັດແຮງກໍຍ້ອນໂຕນີ້ແຫຼະ. ແຕ່ວ່າຖ້າມັນຈຳເປັນແລ້ວ ຟາດມັນໂລດ ຟາດໂລດ ພີ່ນ້ອງ ແມ່ນບໍ່ລະ? ເຮັດໂລດ. ຂ້າພະເຈົ້າວ່າໂດນັລ ທຣຳນີ້ອົດຊື່ໆ ແຕ່ລາວກໍຈັດການແລ້ວແຫຼະ. ອີຣານຍິງລູກປືນໃສ່ປະເທດກາຕາ ບາເຣນ ຊາອຸດີອາຣາເບຍ ຈໍແດນ ແລ້ວປະເທດເຫຼົ່ານີ້ຄິດວ່າເຂົາຊິບໍ່ເຮັດຄືນບໍ່? ເຂົາກໍຕ້ອງຕອບຄືນນະ. ອາຍຸຂ້ອຍ 15 ປີ ຈົບເບຣເວ ດິໂປລມ ເບຣມີຊິກ ຂໍ້ສອບສັງເກດ ຂ້ອຍສົ່ງໄປກວດຢູ່ມົງເປີລີເຢ. ນັ້ນ ຂະໜາດ 15 ປີຍັງຈົບເບຣເວ ດິໂປລມແລ້ວ ຖືວ່າເກັ່ງເດ້. ຖືວ່າເກັ່ງເດ້. ຖືວ່າຕອນນັ້ນແມ່ນການສຶກສາດີເດ້ ແມ່ນບໍ່ທ່ານເອີນນີ້? ໄປເບຣມີຊິກ ໄປຈົບດິໂປລມ ໄປສົ່ງ ໄປຂໍ້ສອບໄປຢູ່ເມືອງໂປລີເຢ. ຂະໜາດຂ້ອຍພໍ່ລ້ຽງ ດັອກເຕີ ໂຣເລ ໃຜກໍຊິຮູ້, ທູດ ອັນ ອີຕາ ອອກໂດໂນ ໃຜກໍຊິຮູ້, ສູນວັດທະນະທຳແຂວງສະຫວັນນະເຂດ ມາສາໂຕ ໃຜກໍຊິຮູ້. ອັນນັ້ນແມ່ນບ້ານກິນຂ້ອຍລະ ບ້ານຢູ່ຂ້ອຍລະ. ຂ້ອຍຢາກໄປນອນເຮືອນມາສາໂຕ ຂ້ອຍຢາກໄປນອນເຮືອນ ດັອກເຕີ ໂຣເລ. ຂ້ອຍໄປຫາທູດຢູ່ອັນນັ້ນ ຂ້ອຍໄປເມືອງຝຣັ່ງຫັ້ນ ເຂົາບອກເອົາໄປເຂົ້າ ເຂົາຈະໃຫ້ຂ້ອຍໄປເຂົ້າຮຽນຕໍ່ມະຫາໄລເລີຍເດ້. ເຂົາຢັ້ງຢືນໃຫ້ເລີຍ ເຂົາໄປຮຽນຕໍ່ໄດ້. ແຕ່ວ່າຂ້ອຍບໍ່ໄປ ເພາະຂ້ອຍມີເມຍ ຂ້ອຍເອົາເມຍ 1974 73 ເລີ່ມຮັກກັນ ເລີ່ມຕິດກັນ ກໍເລີຍບໍ່ໄປ. ລາວກໍເລີຍເສຍໃຈຢູ່. ຂ້າພະເຈົ້າກໍເສຍໃຈບໍ່? ກໍບໍ່ໄດ້ເສຍໃຈ ເພາະຂ້າພະເຈົ້າໄດ້ສ້າງຄອບຄົວ ມີຄວາມອົບອຸ່ນເນາະ. ເພາະຂ້າພະເຈົ້າບໍ່ມີຜູ້ໃດເດ້. ດັ່ງນັ້ນກໍໄດ້ເອົາລູກເອົາເມຍແລ້ວ ເປັນຄອບເປັນຄົວນີ້ ເລີຍບອກລາວວ່າບໍ່ໄປ. ລາວກໍໃຫ້ເງິນ 200,000 ຄາວນັ້ນຫຼາຍເດ້. 200,000 ກີບນີ້ຫຼາຍເດ້ ລາວໃຫ້ເດ້. ກ່ອນລາວຊິ